ເຖິງເວລາເຂົ້າຄອກ. ເພິ່ນມາປີ້ນຂອງເຈົ້າຢູ່ບໍ່ນີ້? ໂອ້ຍ ຢູ່ເບິ່ງປີ້ນ ປີ້ນແຕ່ວ່າ ສາຍງົບເຮົາ. ໄປ ເຮົາເຂົ້າຄອກ. ສະບາຍດີພີ່ນ້ອງ ວັນນີ້ເຮົາຊິໄປເອົາງົວເນາະ ມັນຄ່ຳແລ້ວ ໄປເອົາງົວເຂົ້າແລງ. ບັນຍາກາດເນາະ ດີເປັນດີ ຫຼັງຈາກຝົນຕົກ ຊຸ່ມເຢັນດີຂະໜາດ. ມີສາມໂຕ ໂຕໜຶ່ງຢູ່ພຸ້ນ ແລ້ວກໍອີກໂຕໜຶ່ງໄປໃສລະ? ໂອ້ ເດ ອັນເນາະ ແລ້ວກໍສອງໂຕຫັ້ນ ແຕ່ວ່າເຮົາກໍຊິມາເອົາແຕ່ໂຕດຽວນີ້ ເພາະວ່າຈູງແຕ່ແມ່ມັນ ລູກມັນກໍຊິໄປນຳຫຼັງເອງ ເຮົາບໍ່ຕ້ອງເອົາຫຼາຍ. ເອີ ເຮັດເຕະກູເດ້. ໂອ້ຍ ດຽວ ດຽວ ດຽວ. ເຄາະ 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 ຈູງງົວເມືອຄອກເມືອແລງເນາະ. ເຄາະ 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 ເມືອຄອກເດີ. ເຮັດອີ່ຫຍັງ? ມີຄົນມາປີ້ນຢູ່ບໍ່ນີ້? ຄົນມາປີ້ນຂອງເຈົ້າຢູ່ບໍ່ນີ້? ໂອ້ຍ ຢູ່ເບິ່ງປີ້ນ ປີ້ນແຕ່ວ່າບໍ່ໄດ້ມັດ ຈັກວ່າມາຢຽບມາຍ່າງ ມັນກໍເອົານ້ຳດອກຂຸດຈັ່ງດຶງ. ໄປ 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 ແມ່ນເນາະ ສອງໂຕນີ້ເນາະ. ມັນມາເອງເນາະ ໝູຫາຈູງ. ໂອ້ ນີ້ເດ້ ມື້ນີ້ຈັກກັນເນາະ. ໄປ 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 ເຄາະ ເຄາະ ເຄາະ. ນີ້ເນາະ ສອງໂຕແລ້ວ. ນີ້ຍ່າງກ່ອນອີກ ໂຕສີດຳໆນີ້. ຖືວ່າກໍຊິຜູກໄວ້ນີ້ກ່ອນເນາະ ຫຼັງຈາກຄ່ຳໆແລ້ວເຮົາຈັ່ງຊິເອົາເຂົ້າຄອກ. ຢູ່ນີ້ກ່ອນ ຢູ່ນີ້ກ່ອນ. ຊິວ່າຜູກໄວ້ເດີນີ້ກ່ອນ ຄ່ຳໆຈັ່ງເອົາເຂົ້າຄອກອີກ. ສາຍງົບເຮົາ. ໂອ້ຍ ເດຽວໝໍບອກ ຖືວ່າມື້ແລງເນາະ ຊິເອົາງົວເຂົ້າມາຄອກນີ້. ເອົາແມ່ໃຫຍ່ ເອົາງົວເຂົ້າຄອກມື້ແລງພຸ້ນບໍ? ຜູກມັນໄວ້ທາງຂ້າງກ່ອນ. 5 ໂມງແລ້ວເດ້ 5 ໂມງແລ້ວ. ເອົາເຂົ້າເລີຍບໍ? ໄປ ເອົາງົວເຂົ້າຄອກ ເຖິງເວລາເຂົ້າຄອກ. 5 ໂມງປາຍແລ້ວ. ນີ້ເນາະ ແມ່ນຄອກງົວ. ເຮົາຊິຜູກໃສ່ເສົານີ້ໄວ້ ນີ້ ຜູກໃສ່ເສົານີ້ໄວ້. ຫຼັງຈາກເຮົາຜູກແລ້ວ ມັນກໍຊິເປັນປະມານນີ້ ປະມານເຫຼືອຢູ່ແມັດໜຶ່ງເນາະ ຈາກເສົານີ້ມາ. ແຕ່ວ່າໃຫ້ມັນນອນແລ້ວກໍລຸກມາໜ້ອຍໜຶ່ງ. ມັນແມ່ນລູກມັນ ເຮົາຈະບໍ່ຜູກ ເພື່ອປາມັນຍ່າງ ເຮົາຈະຜູກແຕ່ແມ່ມັນ. ເຄາະ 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 ເຄາະ. ໃຊ່ ມັນບໍ່ໄຂ່ບໍ່? ເປັດຫຼ້າໄປໃສເບິດລະ? ຮະ ມັນບໍ່ໄຂ່ເລີຍ ຂາຍ ຈະຄືບໍ່ເອົາລູກມາລ້ຽງຕໍ່? ໄປ ໄປ ລຸກ ລຸກ ລຸກ. ຝາກໄຂ່ ໃຫ້ເຂົາບໍ່? ກິນຄ່ຳ. ເກືອໄກ່ບໍ່ນີ້? ເກືອໂຕຢູ່ນອກ ແລ້ວໄກ່ເປັດ ມີສອງໂຕແມ່. ຝົນຕົກອີກແລ້ວ ຕົກເບິດມື້ເບິດເວັນອີກເດ້. ຖືວ່າຈົບພຽງສ່ຳນີ້ເນາະ. ຂໍຂອບໃຈ.